ສະບາຍດີທຸກຄົນ, ວິດີໂອນີ້ຊິພາມາເຮັດເຂົ້າປຽກປາ ສຳລັບຄົນທີ່ວ່າເມື່ອຍກິນຊີ້ນແລ້ວບໍ່ຢາກກິນຊີ້ນ. ຂໍແນະນຳເມນູນີ້ເລີຍເດີ, ສົດນ້ຳຮ້ອນໆ. ຂ້ອຍໃຊ້ປາສອງພ້າວ ກໍຊິປະມານ 1 ກິໂລ ແລ້ວກໍມາຄົວເອົາແຕ່ຊີ້ນມັນເນາະ. ແຕ່ວ່າກ່ອນຂ້ອຍຄົວນີ້ ຂ້ອຍລ້າງປາກ່ອນເດີ, ລ້າງດີໆ ບໍ່ໃຫ້ມັນມີກິ່ນຄາວຫັ້ນນະ. ໂອເຄ ຄົວແລ້ວແລ້ວ. ສ່ວນໂຕນີ້ມັນຂ້ອຍຊິເອົາໄປເຮັດນ້ຳຊຸບ. ສ່ວນຕອນນີ້ກໍເຮົາມາຕັດປະມານ 2 ນິ້ວ. ຖ້າໃຜບໍ່ກິນໜັງກໍເອົາໜັງອອກກໍໄດ້. ຜູ້ພາກນີ້ກໍຢາກສຽງແຫບໆໜ້ອຍໜຶ່ງເນາະ, ຫາກະດີຫວັດໃໝ່ໆ. ໂອເຄ ມາກຽມເຮັດນ້ຳຊຸບບາດນີ້. ໃສ່ນ້ຳມັນໃນໝໍ້, ກຽມຂ້ຽວຂີງ, ກະທຽມ, ຜັກບົ່ວ ແລະ ຂ້ຽວໄປຈົນກວ່າມັນໄດ້ກິ່ນຫອມ. ແລ້ວກໍເອົາປາລົງ. ນ້ຳ 4 ລິດ ຫຼືວ່າ 4,000 ml. ໃສ່ຂະນໍສອງບ່ວງຕັກກິນ, ເກືອໜຶ່ງບ່ວງຕັກກິນ, ນ້ຳຊີອິ້ວສີ່ບ່ວງຕັກກິນ ແລ້ວກະນ້ຳປາໜຶ່ງບ່ວງຕັກກິນ. ໃສ່ຫົວຜັກບົ່ວໃຫຍ່ ແລ້ວກະຮາກຫອມປ້ອມ ແລ້ວກະຕົ້ມໄປປະມານ 30 ນາທີ. ຊີມເບິ່ງວ່າແຊບແລ້ວບໍ່. ຫາອັນຕອງຖີ່ໆມາຕັກປາອອກ. ອັນຕອງຖີ່ໆນີ້ຕັກແບບວ່າມັນກະຊ້ວນກ້າງປາອອກໄດ້ນະ. ເພາະວ່າເຮົາຕົ້ມໄປດົນນະ ມັນມີກ້າງປາເຫ່ຍອອກນຳເດ້. ຫຼັງຈາກນັ້ນກໍມາກຽມຂົ້ວຊີ້ນປາເຮົາ, ໃສ່ນ້ຳມັນ, ຂ້ຽວຂີງ, ຜັກບົ່ວ, ຜັກທຽມ, ພິກໄທ ຈົນໃຫ້ມັນມີກິ່ນຫອມ. ແລ້ວກໍເອົາຊີ້ນປາລົງ. ຂົ້ວຈົນວ່າມັນສຸກ ເກືອບສຸກຫັ້ນແຫຼະ ຫຼືວ່າສຸກເລີຍກໍໄດ້ ແຕ່ວ່າຄັນສຸກຫຼາຍແລ້ວຢ້ານຊີ້ນມັນແຕກອອກຈາກກັນຫັ້ນນະ. ແລ້ວກໍໃສ່ເກືອຈັກໜ້ອຍໜຶ່ງ ເພື່ອໃຫ້ມັນມີລົດຊາດ. ໂອເຄ ໄປແອດໃສ່ໝໍ້ເລີຍບາດນີ້. ແລ້ວກໍຕົ້ມໄປປະມານ 10 ນາທີ. ເປັນອັນວ່າລຽບຮ້ອຍ. ມາເດີ ມາເດີ ແຊບ. They're brainwashed.